ການທີ່ເຮົາເຮັດສິ່ງໃດສິ່ງໜຶ່ງຕິດໆກັນຫຼາຍມື້ຜ່ານໄປ, ນັ້ນຄືວິໄນໃນການເຮັດຊ້ຳໆຈົນຊຳນານ. ທຸກສິ່ງທຸກຢ່າງໃນໂລກນີ້ ລ້ວນແລ້ວແຕ່ເປັນສິ່ງທີ່ເຮົາຄວນຮຽນຮູ້ ແລະ ປັບຕົວຢູ່ຕະຫຼອດເວລາ, ບໍ່ວ່າຈະເປັນການໃຊ້ຊີວິດ, ການດຳລົງຊີວິດໃນໂລກນີ້, ທຸກສິ່ງທຸກຢ່າງລ້ວນແຕ່ປັບຕົວເອງທັງນັ້ນ ກັບສະພາບແວດລ້ອມ ແລະ ທຸກລະດູການຂອງຕົວເອງ, ບໍ່ວ່າຈະເປັນພືດ, ສັດ, ຄົນທັງຫຼາຍ. ຖ້າສິ່ງໃດບໍ່ປັບຕົວເອງຕາມລະດູການ, ສິ່ງນັ້ນມີຄ່າເທົ່າສູນ ແລະ ສິ່ງນັ້ນກໍຫາຍຈາກໂລກນີ້ໄປໂດຍທີ່ບໍ່ມີຄ່າ. ສະນັ້ນແລ້ວ, ການທີ່ເຮົາເອົາຕົວເອງໄປຢູ່ໃນສັງຄົມໃດໜຶ່ງ, ເຮົາຄວນເປັນຄົນທີ່ພ້ອມປ່ຽນແປງຕົວເອງຢູ່ສະເໝີ ແລະ ປັບຕົວໃຫ້ເຂົ້າກັບສະພາບແວດລ້ອມນັ້ນໆໃຫ້ໄດ້. ບໍ່ວ່າຈະເຈີຄົນດີ ຫຼື ບໍ່ດີ, ເຮົາພ້ອມທີ່ຈະເຂົ້າກັບສະພາບນັ້ນໃຫ້ໄດ້. ພົບຄົນດີ, ທຸກສິ່ງທຸກຢ່າງກໍຈະດີໄປໝົດ. ແຕ່ຖ້າຢູ່ກັບຄົນທີ່ບໍ່ດີ, ເຮົາພ້ອມທີ່ຈະປ່ຽນແປງຕົວເອງອອກຈາກຄົນກຸ່ມນັ້ນໃຫ້ໄດ້. ດັ່ງນັ້ນແລ້ວ, ຖ້າເຮົາຮູ້ວິທີເອົາຕົວເອງລອດ, ທຸກສິ່ງທຸກຢ່າງຈະງ່າຍຂຶ້ນ. ສັນດານຂອງຄົນເຮັດສິ່ງໃດຊ້ຳໆ ຈະເປັນນິດໄສ, ເຮັດດີໄດ້ດີ, ເຮັດຊົ່ວໄດ້ຊົ່ວ. ຄຳນີ້ບໍ່ເກີນຈິງ.